ສະບາຍດີທ່ານຜູ້ຊົມເໝິດສູ່ຜູ້ສູ່ຄົນ. ນີ້ຄືບັນຍາກາດທີ່ລາວໃຕ້ ກະຄືແຂວງຈຳປາສັກ. ແຕ່ວ່າສຳລັບວິດີໂອນີ້ ອຸ່ນໃຈຈະພາໄປເບິ່ງໄປຊົມນ້ຳຕົກຕາດຮັງ, ຕາດເລາະ, ຕາດຟານ ແລະກະຕາດເຍືອງເນາະ. ມີຫຼາຍນ້ຳຕົກຕາດພີ່ນ້ອງ. ຖືວ່າເປັນນ້ຳຕົກຕາດທີ່ມີຊື່ສຽງຢູ່ທາງພາກໃຕ້ຂອງລາວນັ້ນເອງ. ແຕ່ຄວາມຈິງແລ້ວກະມີນ້ຳຕົກຫຼາຍແຫ່ງ, ແຕ່ວ່າອຸ່ນໃຈຈະພາໄປເບິ່ງສອງສາມບ່ອນເນາະ ສຳລັບວິດີໂອນີ້. ຕອນນີ້ກໍຄືອຸ່ນໃຈຢູ່ເສັ້ນທາງເລກທີ 16 ຫຼັງຈາກນັ້ນຈະລ້ຽວເຂົ້າໄປເສັ້ນທາງເລກທີ 20 ເພື່ອໄປຫາຕາດເລາະ ຫຼືວ່າຕາດຮັງນັ້ນເອງພີ່ນ້ອງ. ໄລຍະທາງຈາກເມືອງປາກເຊໄປຫາຕາດຮັງ ແລະ ຕາດເລາະ ກະໄກພໍສົມຄວນ ເກືອບ 90 ກິໂລແມັດ. ໄປເບິ່ງວ່າເຮົາຈະໃຊ້ເວລາຫຼາຍສ່ຳໃດໃນການໄປຄັ້ງນີ້ພີ່ນ້ອງ, ເພາະວ່າອຸ່ນໃຈພັກຢູ່ທີ່ປາກເຊ. ປາດໂທ້ພີ່ນ້ອງ, ເສັ້ນທາງຢູ່ທາງໃຕ້, ອັນນີ້ເປັນເສັ້ນທາງເລກທີ 16 ເນາະ, ສວຍງາມເລີຍ, ເຊື່ອມຈາກປາກເຊອອກໄປ, ກະຖືວ່າເພິ່ນປັບໃໝ່, ກຳລັງປັບໃໝ່ພີ່ນ້ອງ. ງາມໆ ເສັ້ນທາງຕອນນີ້. ວ້າວ ຄັນເປັນແບບນີ້ຖືວ່າບໍ່ມີຫຍັງຕິແລ້ວເນາະ, ບໍ່ມີຫຍັງຕິຕຽນແລ້ວ. ເສັ້ນທາງສະພາບພີ່ນ້ອງ ຂີ່ລົດໄດ້ແບບສະບາຍໆເລີຍ, ແຕ່ວ່າເພິ່ນເກັບຄ່າຜ່ານເນາະ. ເສັ້ນທາງງາມກໍຕ້ອງມີຄ່າຜ່ານນະ, ຕ້ອງໄດ້ເສຍຄ່າຜ່ານ. ແຕ່ວ່າບໍ່ແນ່ໃຈວ່າເພິ່ນປັບປຸງງາມແບບນີ້ໄປຮອດໃສລະ. ດຽວຈັກໜ້ອຍອຸ່ນໃຈກໍຈະລ້ຽວເຂົ້າໄປເສັ້ນທາງເລກທີ 20 ເພື່ອຈະເຂົ້າໄປທີ່ພຸ້ນແຫຼະ, ໄປຮອດແຂວງສາລະວັນ, ກໍຄືເຂົ້າໄປຫາທີ່ຕາດຮັງ ຫຼື ຕາດເລາະ ຢູ່ເຂດເມືອງເລົ່າງາມ ແຂວງສາລະວັນ. ສຳລັບຕາດດັ່ງກ່າວກໍຈະຢູ່ຫ່າງຈາກເມືອງສາລະວັນປະມານ 30 ກວ່າກິໂລແມັດນີ້ແຫຼະ. ຫຼັງຈາກໃຊ້ເວລາໄປເກືອບ 3 ຊົ່ວໂມງພີ່ນ້ອງ, ຈາກປາກເຊມາຮອດຈຸດນີ້, ອັນນີ້ຄືຕາດຮັງນັ້ນເອງ. ໄລຍະທາງກໍໄກພໍສົມຄວນ ເກືອບ 90 ກິໂລແມັດ. ສ່ວນຕາດຮັງ ຫຼື ຕາດເລາະຈະຂຶ້ນໄປໜ້ອຍໜຶ່ງພີ່ນ້ອງ, ຕາດເລາະກັບຕາດຮັງຈະຢູ່ໃກ້ໆກັນນີ້ແຫຼະ, ກະຢູ່ແມ່ນ້ຳສາຍດຽວກັນອີກເນາະ. ນ້ຳນີ້ຈະເປັນນ້ຳເຊເຊັດ ແລ້ວກະຕາດເລາະຕັ້ງຢູ່ເຂດບ້ານຫົວຂົວເຊັດເນາະ, ເມືອງເລົ່າງາມ ແຂວງສາລະວັນພີ່ນ້ອງ. ສ່ວນສະຖານທີ່ດັ່ງກ່າວກະປັບປຸງຂຶ້ນມາໃໝ່ ຖືວ່າສວຍງາມເລີຍ, ມີຮ້ານອາຫານຢູ່ຈຸດນີ້ງາມໆ ພີ່ນ້ອງ, ນັ່ງຈິບກາເຟ ຫຼືວ່າຈະນັ່ງກິນເຂົ້າເບິ່ງນ້ຳຕົກຕາດ ສວຍງາມສຸດຍອດເລີຍພີ່ນ້ອງ. ອັນນີ້ເປັນຕາດຮັງ ແລ້ວຂຶ້ນໄປຕື່ມໜ້ອຍໜຶ່ງເປັນຕາດເລາະພີ່ນ້ອງ, ຢູ່ຕິດໆກັນນີ້ແຫຼະ. ສວຍງາມເນາະ, ສະຖານທີ່ເໝາະສົມແກ່ການມາພັກຜ່ອນ ຫຼືວ່າຈະລົງໄປລອຍນ້ຳກະໄດ້ເຊັ່ນກັນພີ່ນ້ອງ. ນ້ຳຕົກຕາດນີ້ບໍ່ສູງປານໃດ ແຕ່ກະສວຍງາມ, ຄວາມສູງນີ້ປະມານ 10 ແມັດ. ມາພັກຜ່ອນຢູ່ສະຖານທີ່ນີ້ກະສາມາດລົງໄປອາບນ້ຳໄດ້, ກະເຫັນນັກທ່ອງທ່ຽວລົງອາບນ້ຳຢູ່. ຄັ້ງລ່າສຸດທີ່ອຸ່ນໃຈມາກະຄືແຕ່ກ່ອນໂຄວິດພຸ້ນພີ່ນ້ອງ, ຫຼາຍປີ. ຫຼັງຈາກນັ້ນເພິ່ນບໍ່ໄດ້ເປີດ ຈົນມາຮອດປີກາຍນີ້ເນາະ, ເພິ່ນເລີ່ມເປີດແລ້ວກະປັບປຸງສວຍງາມເນາະ. ໂອເຄພີ່ນ້ອງ, ອຸ່ນໃຈອາດຈະບໍ່ໄດ້ຂຶ້ນໄປຖ່າຍທີ່ຕາດເລາະເນາະ, ຢູ່ເທິງນີ້ກະຄ້າຍໆຄືກັນເນາະ, ຕາດເລາະອາດຈະສູງກວ່າໂຕນີ້ໜ້ອຍໜຶ່ງ. ຫຼັງຈາກນັ້ນກະອາດຈະບໍ່ໄດ້ຖ່າຍບັນຍາກາດຕາມທາງ, ຈະໄປຖ່າຍຢູ່ທີ່ຕາດຟານພຸ້ນບາດດຽວພີ່ນ້ອງ. ໂອເຄ ກະໄປເຈີກັນຕາດຟານເລີຍພີ່ນ້ອງ. ຫຼັງຈາກຕາດຮັງ ເຮົາກະຂັບລົດມາ ແລ້ວກະມາເຊື່ອມຕໍ່ເສັ້ນທາງເລກທີ 16 ຄືເກົ່າ ເພື່ອຈະເຂົ້າມາຕາດຟານ. ອັນນີ້ຄືຕາດຟານພີ່ນ້ອງ, ເປັນນ້ຳຕົກຕາດໜຶ່ງທີ່ວ່າສູງພໍສົມຄວນ. ຄວາມສູງນີ້ຢູ່ປະມານ 120 ແມັດພີ່ນ້ອງ. ວ້າວ ຈະເປັນຕາດຄູເນາະ, ສູງເລີຍ. ແຕ່ວ່ານ້ຳບໍ່ຫຼາຍປານໃດຊ່ວງນີ້, ຈະມີສະລິງໃຫ້ຂີ່ອີກເນາະ. ຜູ້ໃດມັກຄວາມສູງຄວາມສຽວ ມາຂີ່ສະລິງຢູ່ນີ້ໄດ້ເລີຍ, ສຸດຍອດ. ສ່ວນຕາດຟານແຫ່ງນີ້ກະກຳເນີດຈາກສາຍນ້ຳຫ້ວຍບັງຫຼຽງ ແລະ ຫ້ວຍຈິບເນາະ, ມີສອງນ້ຳຫ້ວຍມາຕົກໃສ່ຈຸດດຽວກັນແບບນີ້ເລີຍ. ກະຕັ້ງຢູ່ເຂດບ້ານຫຼັກ 38 ເມືອງປາກຊ່ອງ ແຂວງຈຳປາສັກເນາະ. ກະບໍ່ໄດ້ໄກຈາກຕົວເມືອງປາກເຊພີ່ນ້ອງ ສຸດຍອດ. ສ່ວນວ່າຕາດຟານກະໄດ້ຊື່ມາຈາກໂຕຟານຫັ້ນແຫຼະພີ່ນ້ອງ. ເພິ່ນວ່າແຕ່ກີ້ຫັ້ນມີໂຕຟານຫຼາຍໆອາໄສຢູ່ເຂດນີ້ ສ່ວນຟານກໍຈະຂ້າມໄປມາຫາສູ່ກັນຕາມຫ້ວຍບັງຫຼຽງ ຫ້ວຍຈິບນີ້. ແຕ່ວ່າຢູ່ມາວັນໜຶ່ງກະມີຝົນຕົກລົງມາແຮງໆ ເຮັດໃຫ້ນ້ຳຫ້ວຍນີ້ນອງ ແລ້ວຟານບາງໂຕກໍຂ້າມນ້ຳບໍ່ໄດ້ ໂດຍສະເພາະມີຟານໂຕໜຶ່ງຂ້າມນ້ຳບໍ່ໄດ້ ແລ້ວກໍຕົກລົງນ້ຳຫ້ວຍ ໄຫຼລົງມາ ແລ້ວກໍຕົກມາໜ້າຜາ ກໍຄືນ້ຳຕົກຈຸດນີ້ເລີຍ ແລ້ວຫົວໄປທັບໃສ່ຫີນ ແລ້ວກໍຕາຍ. ຕັ້ງແຕ່ນັ້ນມາປະຊາຊົນຢູ່ເຂດນີ້ກໍຈະເອີ້ນຊື່ຕາດນີ້ວ່າຕາດຟານນັ້ນເອງພີ່ນ້ອງ. ກໍຖືວ່າເປັນເລື່ອງເລົ່ານະ ທີ່ວ່າຕັ້ງຊື່ນ້ຳຕົກແຫ່ງນີ້ຂຶ້ນມານັ້ນເອງ. ຫຼັງຈາກເບິ່ງຕາດຟານຮຽບຮ້ອຍ ເຮົາກໍມາແວ່ຈິບກາເຟຢູ່ຈຸດນີ້. ອັນນີ້ຄືສວນກາເຟຫຼັກ 40 ພີ່ນ້ອງ. ເພາະວ່າຈາກນີ້ໄປອຸ່ນໃຈຈະພາໄປເບິ່ງຕາດເຍືອງ. ຕາດເຍືອງກັບຕາດຟານກໍຢູ່ໃກ້ໆກັນ ຢູ່ໃກ້ໆກັນ ແຕ່ວ່າສວນກາເຟແຫ່ງນີ້ຈະຢູ່ລະຫວ່າງທາງ ລະຫວ່າງກາງຕາດເຍືອງຕາດຟານ. ກໍມາແວ່ຈິບກາເຟຈັກໜ່ອຍ ພໍໃຫ້ມີແຮງພີ່ນ້ອງ. ກາເຟຫຼັກ 40 ແຊບແທ້ໆພີ່ນ້ອງ. ຫຼັງຈາກຈິບກາເຟພໍໃຫ້ມີແຮງ ແລ້ວກໍມາຕໍ່ພີ່ນ້ອງ. ອັນນີ້ຄືເຂດຕາດເຍືອງ. ປາດໂທ້ພີ່ນ້ອງ ຕົບແຕ່ງໄດ້ສວຍງາມເລີຍ. ກໍຄືສະຖານທີ່ແຫ່ງດຽວເນາະ ທີ່ເຮົາໄປມາມື້ນີ້ ໄດ້ມີການຕົບແຕ່ງແບບນີ້ຢ່າງສວຍງາມ. ກະມີຮ້ານອາຫານ ມີຮ້ານຂາຍເຄື່ອງລຽບເຂດນີ້ ແຕ່ວ່າງຽບໆພີ່ນ້ອງ. ຊ່ວງນີ້ນັກທ່ອງທ່ຽວນີ້ບໍ່ຢາກຫຼາຍປານໃດ ແຕ່ກໍພໍເຫັນນັກທ່ອງທ່ຽວຢູ່ຕາດເຍືອງນີ້ຫຼາຍກວ່າບ່ອນອື່ນທີ່ຂ້າພະເຈົ້າໄປມາມື້ນີ້. ດຽວອຸ່ນໃຈຈະພາລົງໄປເບິ່ງຈຸດນ້ຳຕົກ ວ່າຈະສວຍງາມສ່ຳໃດພີ່ນ້ອງ. ກະຈະຍ່າງລົງມາເລື້ອຍໆພີ່ນ້ອງ. ຢູ່ເທິງນີ້ເບິ່ງອາດຈະບໍ່ເຫັນປານໃດ ກະໄດ້ຍິນສຽງນ້ຳຕົກຢູ່ ແຕ່ວ່າບໍ່ເຫັນນ້ຳຕົກຢູ່ຈຸດນີ້. ເຮົາຕ້ອງໄດ້ຍ່າງລົງໄປຢູ່ກ້ອງເນາະ ຢູ່ກ້ອງຕາດ ຫຼືວ່າຢູ່ຈຸດຕ່ຳພຸ້ນລະ. ໄດ້ຍິນນ້ຳຕົກຢູ່ ເບິ່ງລົງໄປນີ້ກໍເລິກພໍສົມຄວນ ແຕ່ວ່າຍັງບໍ່ທັນເຫັນນ້ຳຕົກ. ລະດູການນີ້ກໍຫາກະເລີ່ມຊິເຂົ້າໜ້າຝົນ ຖ້າເປັນຊ່ວງລະດູຝົນແທ້ໆນີ້ສວຍງາມພີ່ນ້ອງ. ລົງໄປເລື້ອຍໆເນາະ ລົງມາຈຸດນີ້ກໍເຫັນນັກທ່ອງທ່ຽວສອງສາມກຸ່ມ ກໍຖືວ່າມີນັກທ່ອງທ່ຽວຫຼາຍກ່ອນຈຸດອື່ນໆພີ່ນ້ອງ. ນີ້ເລີຍຕາດເຍືອງ ກໍສວຍງາມພໍສົມຄວນ. ສ່ວນຕາດເຍືອງນີ້ກໍຢູ່ເມືອງປາກຊ່ອງ ແຂວງຈຳປາສັກ ກໍບໍ່ໄກຈາກປາກເຊ 40-50 ກິໂລແມັດເນາະ ຈາກຕົວເມືອງປາກເຊ. ແລ້ວນ້ຳຫ້ວຍທີ່ມາລ້ຽງນ້ຳຕົກນີ້ກໍຄືຫ້ວຍດຽວກັບຕາດຟານ ເປັນຫ້ວຍບັງຫຼຽງນັ້ນເອງ. ສ່ວນນ້ຳຕົກແຫ່ງນີ້ຄວາມສູງກໍຢູ່ປະມານ 50 ແມັດ ຈາກເທິງມາຫາລຸ່ມສຸດ ກໍສາມາດອາບນ້ຳໄດ້. ຊ່ວງນີ້ນ້ຳບໍ່ແຮງປານໃດ ກໍເຫັນນັກທ່ອງທ່ຽວກຳລັງລອຍນ້ຳຢູ່ ເປັນນັກທ່ອງທ່ຽວຝຣັ່ງເນາະ ຊາວຕາເວັນຕົກ ກຳລັງພາກັນລອຍນ້ຳຢູ່ສອງສາມຄົນ. ກໍຍັງມີນັກທ່ອງທ່ຽວຢູ່ ແຕ່ກໍບໍ່ຫຼາຍປານໃດພີ່ນ້ອງ ເພາະວ່າຊ່ວງນີ້ກໍເລີ່ມເຂົ້າໜ້າຝົນແດ່ ນັກທ່ອງທ່ຽວກໍຈະນ້ອຍລົງ. ຖ້າເປັນວັນພັກ ວັນທິດ ວັນເສົາ ກໍຈະມີນັກທ່ອງທ່ຽວຊາວລາວ. ແລ້ວເຂດນີ້ກໍຈະບໍ່ໄກຈາກຊາຍແດນໄທ ກໍຈະມີນັກທ່ອງທ່ຽວໄທເຂົ້າມາຫຼາຍພໍສົມຄວນ ຢູ່ເຂດປາກເຊ ແລ້ວກະເມືອງປາກຊ່ອງໂດຍສະເພາະ. ເພິ່ນຈະມາຊິມກາເຟ ມາເບິ່ງສວນກາເຟ ແລ້ວກະທ່ຽວນ້ຳຕົກຕາດແບບນີ້ແຫຼະພີ່ນ້ອງ. ການມາທ່ຽວເຂດນີ້ຫຼັງໜ້າຝົນ ຖືວ່າເປັນຊ່ວງທີ່ວ່າອຸ່ນໃຈມັກສຸດເລີຍຊ່ວງນັ້ນ ເພາະວ່ານ້ຳກໍຈະຍັງຫຼາຍຢູ່ ນ້ຳຍັງຕົກແຮງພີ່ນ້ອງ. ແລ້ວປ່າໄມ້ທຸກຢ່າງກໍຈະອຸດົມສົມບູນ ຍັງຂຽວງາມ. ແຕ່ວ່າຕອນນີ້ກໍງາມເຊັ່ນກັນ ປ່າໄມ້ຕ່າງໆ ມີຫຍັງກໍຍັງຂຽວງາມ ແຕ່ບັນຫາກໍຄືນ້ຳບໍ່ຫຼາຍປານໃດ ນ້ຳຕົກແບບນີ້ກໍອາດຈະບໍ່ສວຍງາມປານໃດເນາະ. ໂອເຄ ອອກຈາກນີ້ແລ້ວອຸ່ນໃຈກໍຈະກັບໄປທີ່ປາກເຊພີ່ນ້ອງ ກໍຈະໃຊ້ເສັ້ນທາງເລກທີ 16 ກັບໄປທີ່ເມືອງປາກເຊ ເພາະວ່າອຸ່ນໃຈພັກຢູ່ທີ່ປາກເຊນັ້ນເອງ. ໂອເຄພີ່ນ້ອງ ກໍຖືວ່າຈົບໄປດ້ວຍດີເນາະ ໃນການພາຊົມນ້ຳຕົກຕາດຢູ່ທີ່ລາວໃຕ້ ກໍຄືນ້ຳຕົກຕາດຮັງ, ຕາດຟານ ແລ້ວກໍຕາດເລາະ. ພີ່ນ້ອງ ກໍຊິປະມານນີ້ເນາະ. ຈັ່ງໃດກໍເຊັ່ນເກົ່າເຊັ່ນເດີມ ພີ່ນ້ອງ ຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດພີ່ນ້ອງ. ຖ້າຫາກວ່າທ່ານໃດເຂົ້າມາແລ້ວຍັງບໍ່ທັນໄດ້ກົດຕິດຕາມ ກໍສາມາດເຂົ້າໄປກົດຕິດຕາມ ເພື່ອເປັນກຳລັງໃຈໃຫ້ອຸ່ນໃຈໄດ້ເຮັດຄລິບຕໍ່ໆໄປພີ່ນ້ອງ. ໂອເຄ ສຳລັບຄລິບນີ້ກໍຂໍຈົບໄວ້ພຽງສ່ຳນີ້ ເຈີກັນຄລິບຕໍ່ໄປ. ສະບາຍດີ.